ເອົາ ສະບາຍດີພໍ່ແມ່ພີ່ນ້ອງ ຫຼັງຈາກມາຢູ່ໃນບັດເນາະ ຕື່ນເຊົ້າມາ ຫຼັງຈາກກິນກາເຟແລ້ວກໍຊິເທກແຄເບິ່ງແຍງ ຊ່ວຍພໍ່ແມ່ຄູອາຈານເນາະ ກໍຄືອະນາໄມ. ຕອນນີ້ມາອາໄສຢູ່ວັດຢູ່ທາງອິນດຽນາ ລັດອິນດຽນາ ຟອດເວນເນາະ. ແຕ່ກໍຄືຕື່ນມາຍາມເຊົ້າ ຫຼັງຈາກກິນກາເຟແລ້ວເນາະ ກຳລັງຕົ້ມກາເຟ ກໍຊິມາອະນາໄມມ້ຽນສິ່ງຂອງຊ່ວຍພໍ່ແມ່ຄູອາຈານ ທຳຄວາມສະອາດ. ຊ່ວງນີ້ຕົກງານ ຕົກງານມາອາໄສວັດຢູ່ ກໍຄືອະນາໄມເຮືອນຄົວຊ່ວຍ ກໍຄືປັດກວາດເນາະ. ປັດກວາດຊ່ວຍ ມ້ຽນໄມ້ ມ້ຽນວັດ. ຊ່ວງນີ້ມາຂໍເປັນສັງກະສີນຳຄູອາຈານ. ຂໍປັດກວາດມ້ຽນ ອະນາໄມຊ່ວຍຄູອາຈານເນາະ ເປັນຜືນເປັນຫຍັງ. ນີ້ກໍແມ່ນຜືນເນາະ ອະນາໄມ ປັດອອກ ກວາດອອກ. ຫຼັງຈາກປັດຜືນແລ້ວ ຕໍ່ໄປເຮົາກໍຊິມາຖູ ມາອະນາໄມສິ່ງ ບໍ່ຮູ້ວ່າເຫັນຫຼືບໍ່ ເຊັດຖູ ມ້ຽນ ທຳຄວາມສະອາດ. ນີ້ແມ່ນຊີວິດປະຈຳວັນເນາະ ບໍ່ວ່າຍາມເຊົ້າຫຼືຍາມແລງ ລຸກມາຕ້ອງມ້ຽນ ຕ້ອງປັດອອກໃຫ້ ເພື່ອຄວາມຈົບງາມ. ເພິ່ນວ່າຢູ່ໃຫ້ປູກໝອນ ໜີໃຫ້ຊ່ອນຮົ້ວ ແມ່ນຄືເພິ່ນວ່າເດີ. ປັດກວາດມ້ຽນໃຫ້ມັນສະອາດໂຊມ. ຫຼັງຈາກນີ້ແລ້ວ ເຮົາຊິໄປອະນາໄມໂຕອີກ. ນີ້ກໍແມ່ນໂຕະ ໂຕະນັ່ງຫຼິ້ນເນາະ ຂອງຄູອາຈານເພິ່ນນັ່ງສັນກາເຟ ບໍ່ວ່າຍາມເຊົ້າຫຼືຍາມແລງ ສັນກາເຟ. ຫຼັງຈາກນີ້ແລ້ວ ເຮົາຊິໄປຕຽມບ່ອນສັນເຂົ້າອີກເນາະ ວ່າໄປເບິ່ງນຳກັນ. ນີ້ ພາໄປເບິ່ງບ່ອນອະນາໄມ ບ່ອນສັນເຂົ້າອີກ. ໂອ້ ມືດຕື້ໆ ມືດຕື້ໆ ມືດຕື້ໆ. ນີ້ ມາປັດກວາດມ້ຽນອີກ. ຖືວ່າເສັດສົມບູນແລ້ວ ຕໍ່ໄປກໍແມ່ນກາບພະເຮົາ ຖືວ່າຂັ້ນຕອນສຸດທ້າຍ ກາບພະ. ບາຍບາຍ. ຫຼັງຈາກ ແລ້ວແລ້ວ ເຮົາກໍພາມາເບິ່ງບັນຍາກາດພາຍນອກເນາະ. ມື້ນີ້ຖືວ່າອາກາດໜາວ ອາກາດໜາວເດ້. ອັນນີ້ແມ່ນຢູ່ວັດອິນດຽນາ ຟອດເບນເນາະ. ຫຼັງຈາກອະນາໄມພາຍໃນແລ້ວ ພາພີ່ນ້ອງເຮົາມາເບິ່ງບັນຍາກາດ. ຂ້ອຍຮູ້ສຶກວ່າໜາວ ເພາະວ່າໜຶ່ງ ຂ້ອຍບໍ່ໄດ້ໃສ່ເສື້ອແຂນຍາວ. ສັງເກດເບິ່ງມືເບິ່ງ ມືຂ້ອຍລຳເຂົ້າເບິດ. ເພາະວ່າອາກາດເອົາໄຊມັນຊິຮ້ອນ ໂອ້ ມັນຊິໜາວ ເວົ້າຈົນຊິບໍ່ຖືກເດ້. ເພາະວ່າຊ່ວງນີ້ມັນເປັນຊ່ວງລະດູໜາວເນາະເດ້. ພາເລາະເບິ່ງບັນຍາກາດຢູ່ໃນເດີ່ນວັດພາຍນອກເນາະ. ໂອ້ ເດີ່ນວັດເພິ່ນກະຄັກດີເນາະ ງາມດີ. ອັນນີ້ ເບິ່ງ ພໍ່ແມ່ພີ່ນ້ອງເຮົາ. ໂອ້ ນີ້ ໜາວ ໜາວປານໃດກໍຍັງອຸດສ່າມາຖ່າຍໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ນີ້. ເບິ່ງບັນຍາກາດເນາະ ເບິ່ງ ມື້ນີ້ບໍ່ມີສະໂນ ທີ່ວ່າສະໂນລົງແມ່ນມື້ວານນີ້ ມື້ວານນີ້ທີ່ວ່າມັນມີສະໂນລົງມາ. ໂອ້ ມື້ນີ້ຖືວ່າໜາວ ໜາວ ໜາວ ໜາວຫຼາຍ. ນົກໜູປູປີກກໍບໍ່ເຫັນ ຈັກມັນໄປທາງໃດເບິດ. ເພາະວ່າມັນໜາວຫຼາຍ ໜ້າຈະເກີດຈາກອາກາດມັນໜາວແລ້ວ ມັນກໍເລີຍບໍ່ມາຫັ້ນນະ. ບັນຍາກາດຢູ່ໃນເດີ່ນວັດ. ໂອ້ ໜາວສົມຄວນເດີພໍ່ແມ່ພີ່ນ້ອງນີ້. ຕາຍ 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 ຕາຍ. ຖ່າຍຄລິບວິດີໂອໄວ້ໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມນຳກັນ. ບັນຍາກາດຢູ່ທາງອິນດຽນາ ຟອດເບນເນາະ ວັດແຊມໂປເພິ່ນ. ສັງເກດເບິ່ງມືຂ້ອຍ ພຸ້ນ. ບໍ່ຢາກຄິດພາບເລີຍ ເພາະວ່າປົກກະຕິຂ້ອຍອອກມາຂ້າງນອກ ຂ້ອຍໃສ່ເສື້ອແຂນຍາວ ແຕ່ວ່າມື້ນີ້ບໍ່ໄດ້ໃສ່ເນາະ ບໍ່ໄດ້ໃສ່ ບໍ່ໄດ້ໃສ່ເສື້ອແຂນຍາວ. ໂອ້. ພາຍ່າງເລາະ ຍ່າງເລາະ ຍ່າງຊົມເບິ່ງບັນຍາກາດຂ້າງນອກກັບຂ້າງໃນ ເພາະວ່າຂ້າງໃນເຂົາຊິມີຮີດ ຮີດເຮັດໃຫ້ຮ່າງກາຍເຮົາມັນອຸ່ນ ມັນຢູ່ຂ້າງໃນມັນກໍຈະບໍ່ໜາວ. ແຕ່ວ່າທາງນອກມັນບໍ່ມີຫຍັງເນາະ ມັນກໍໜາວເຢັນ. ເບິ່ງຕິ ຂົນຄີງພຸ້ນ ສັ່ນເລີຍແລ້ວບາດນີ້ ຕາຍ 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 ຕາຍ. ໂອ້ ຂົນຄີງ ເບິ່ງ ເບິ່ງ ພໍ່ແມ່ພີ່ນ້ອງ ຂົນຄີງ. ໂອເຄ ໂອເຄ ໂອ້ ບໍ່ໄຫວແລ້ວ ບາຍບາຍ ໂອກາດໜ້າພໍ້ກັນໃໝ່ເດີ ໄປກ່ອນ ໄປກ່ອນ.